ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບກັບບ່າວແອຄົນບ້ານນອກຄືເກົ່າ. ມື້ນີ້ບ່າວແອຊິໄດ້ໄປຕີເຂົ້າຊ່ວຍພີ່ນ້ອງ ຫຼືວ່າໄປປັ່ນເຂົ້າຊ່ວຍພີ່ນ້ອງເນາະ, ເພາະວ່າພີ່ນ້ອງເພິ່ນຫາໄປປັ່ນເຂົ້າຊ່ວຍພີ່ FC ເອີຍ, ບ່າວແອກໍຊິໄດ້ໄປປັ່ນເຂົ້າຊ່ວຍພີ່ນ້ອງເພິ່ນ. ມື້ນີ້ກໍອາກາດກໍຖືວ່າບົດໆ ຄຶ້ມຟ້າຄຶ້ມຝົນເນາະພີ່ນ້ອງເນາະ, ແຕ່ວ່າຈັກຊິປັ່ນແລ້ວບໍ່ແລ້ວກໍບໍ່ຮູ້. ໄປໆ ພີ່ນ້ອງ ເຮົາໄປເບິ່ງນຳກັນພີ່ນ້ອງ, ໄປ ໄປປັ່ນເຂົ້າເດີພີ່ນ້ອງເດີ. ກຳລັງອອກເດີນທາງໄປພີ່ນ້ອງເອີຍ, ໄປປັ່ນເຂົ້າຊ່ວຍພີ່ນ້ອງ, ເພິ່ນຫາປັ່ນເຂົ້າຊ່ວຍພີ່ນ້ອງ. ເຂົ້ານາປັງພີ່ນ້ອງ, ຫຼັງຈາກເກັບກ່ຽວແລ້ວກໍບໍ່ແລ້ວພີ່ນ້ອງ, ໄດ້ເກັບກ່ຽວໄດ້ເຄິ່ງໜຶ່ງກໍເລີຍປັ່ນເຂົ້າພີ່ນ້ອງ, ເພາະວ່າຢ້ານຝົນຕົກຫ້ຳເຂົ້າທີ່ວ່າກ່ຽວແລ້ວ ກໍເລີຍປັ່ນກ່ອນ, ຢ້ານມັນເນົ່າມັນອອກໜໍ່ພີ່ນ້ອງ. ກຳລັງເດີນທາງໄປເດີພີ່ນ້ອງເດີ. ໂອ້ ພີ່ນ້ອງ ເຂົາເຈົ້າຖ້າແລ້ວພີ່ນ້ອງ. ແນວໃດວະເອີຍ ໝູ່ຊາຍຂ້ອຍຕິສັງແທ້ວະ, ລະຄົງລະງົງລະນີ້. ປາດປາດເຕະອັນນັ້ນ ເຂົາບໍ່ກ້າປາດຄໍ ສະຕາດເບິ່ງ ໄດ້ຢູ່ດີ. ເດ້ຜ້າ ເດ້ໄມ້ ຊັກຜ້າຫົ່ມພຸ້ນ ທຸ່ງລາວທຸ່ງຊາດຢູ່ພຸ້ນ ປາຍຕອນນັ້ນ ຕອນນັ້ນພຸ້ນ ທຸ່ງຜ້າກາງ. ໂອ້ ຕົວນີ້ກໍໄດ້ນະ ເດີ ສິດຢູທູບນີ້ເດີ. ກຳລັງຕັ້ງຈັກພີ່ນ້ອງ. ຊິໄດ້ຈັກສອບເດ້ພີ່ນ້ອງ, ທາຍເບິ່ງນີ້ ກອງເຂົ້ານີ້. ມານີ້ມາຕີເຂົ້າເດີ. ທີມງານເກົ່າ ທີມງານກອກຢາໃຫຍ່. ກອກຢາໃຫຍ່ກໍຈະໄປສູບຕີ. ນີ້ເຫັນບໍ່? ທີມງານເກົ່າພີ່ນ້ອງ. ຫຼັງຈາກທີ່ວ່າໄດ້ໂອ້ລົມກັນແລ້ວເນາະພີ່ນ້ອງ, ທາງບ່າວແອກໍໄດ້ເລີ່ມຂຶ້ນກອງເຂົ້າ ແລ້ວກໍເຮັດວຽກຕາມໜ້າທີ່ຂອງຕົນເອງພີ່ນ້ອງ. ເພາະວ່າທາງບ່າວແອນີ້ໄດ້ຮັບພາລະໜ້າທີ່ແມ່ນຂຶ້ນຢູ່ກອງເຂົ້າພີ່ນ້ອງ, ຫອບເຂົ້າໃສ່ຈັກປັ່ນເຂົ້າພີ່ນ້ອງ. ບ່າວແອກໍໄດ້ສຸມທຸກກຳລັງຈິດກຳລັງໃຈເນາະພີ່ນ້ອງເນາະ, ເພື່ອວ່າໃຫ້ມັນສຳເລັດ. ທາງມືກ້ອງບ່າວແອກໍອາແທອາວາເດີພີ່ນ້ອງເດີ, ເພື່ອເອົາພາບງາມໆມາຝາກພີ່ນ້ອງ FC ເບິ່ງເນາະພີ່ນ້ອງເນາະ. ເພາະວ່າມືກ້ອງນີ້ກະຫັດແອບມາໃໝ່ພີ່ນ້ອງ, ກະບໍ່ທັນງາມປານໃດພີ່ນ້ອງ, ເປັນຈັ່ງໃດກະອົດເອົາເດີພີ່ນ້ອງເດີ, ອົດຕິດຕາມຊົມບ່າວແອເດີພີ່ນ້ອງເດີ. ຕັດພາບມາ ກໍມາເຫັນອ້າຍນ້ອງປ້າລຸງກຳລັງອອກເຫື່ອເທແຮງ ຊົມໃສ່ຕາມໜ້າທີ່ຂອງໃຜມັນເນາະພີ່ນ້ອງເນາະ. ຖືວ່າຄວາມສາມັກຄີພາໃຫ້ເປັນບໍ່ເກີດແຫ່ງຜົນສຳເລັດເນາະພີ່ນ້ອງເນາະ. ເປັນຈັ່ງໃດກໍສາມັກຄີກັນເດີພີ່ນ້ອງເດີ. ຄືວ່າຢູ່ໝ່ອງໃດໃຈໃດກໍຕ້ອງມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງ. ບໍ່ວ່າຢູ່ປະເທດລາວ ຫຼືວ່າປະເທດໄທ ກໍຕ້ອງມີຄວາມສາມັກຄີເບິ່ງແຍງກັນ ໃນເວລາທີ່ຂັດສົນ ໃນເວລາທີ່ວ່າມີວຽກມີງານເນາະພີ່ນ້ອງ. ເພາະວ່າທາງບ້ານນອກຊົນນະບົດຂອງລາວເຮົາກະຖືເອົາຄວາມສາມັກຄີເປັນຫຼັກພີ່ນ້ອງ. ຕັດມາພາບນີ້ກະມາເຫັນທາງລຸງເພິ່ນກະເອົາແທ້ເອົາວ່າ ຍໍກະສອບ ມັດກະສອບພີ່ນ້ອງ, ທັງກະສອບຕາມເຫື່ອແຮງທີ່ລາວມີເນາະພີ່ນ້ອງເນາະ, ສຸມໃສ່ໜ້າວຽກຂອງຕົນເອງ ເພື່ອໃຫ້ສຳເລັດຜົນ. ພໍມາໄດ້ໄລຍະໜຶ່ງ ກອງເຂົ້າກໍໄດ້ຫຼຸດລົງຫຼາຍເນາະພີ່ນ້ອງເນາະ, ກໍຍ້ອນຄວາມສະໝານ ຄວາມສາມັກຄີຂອງບ່າວແອ ແລ້ວກໍປ້າລຸງພີ່ນ້ອງ ອ້າຍເອື້ອຍນ້ອງແຕ່ລະຄົນເນາະພີ່ນ້ອງເນາະ, ຈຶ່ງວ່າເຮັດໃຫ້ກອງເຂົ້າທີ່ວ່າໃຫຍ່ໆກໍໄດ້ຫຼຸດລົງ ຫາຍໄປໃນພິບຕາພີ່ນ້ອງເອີຍ. ເປັນຈັ່ງໃດກໍເປັນກຳລັງຈິດກຳລັງໃຈໃຫ້ບ່າວແອ ຄົນບ້ານນອກແຊນແນວນີ້ເດີພີ່ນ້ອງເດີ. ທາງປ້າເພິ່ນກໍເຂີນແຮງພີ່ນ້ອງ, ທາງມືກ້ອງເຮົາໄດ້ຖ່າຍເອົາເພິ່ນ ເພິ່ນເຂີນແຮງ ເພິ່ນກໍອິດເມື່ອຍ ໂລຍແຮງຫຼາຍພີ່ນ້ອງ, ກໍເລີຍໄດ້ມາກິນນ້ຳ ກິນນ້ຳແລ້ວກໍເຂົ້າຕໍ່ພີ່ນ້ອງ, ເພື່ອວ່າຢາກໃຫ້ມັນແລ້ວກ່ອນທີ່ວ່າຝົນຈະຕົກຫ້ຳພີ່ນ້ອງເອີຍ. ແຕ່ລະຄົນກໍສຸມໃສ່ຕາມໜ້າທີ່ຂອງໃຜມັນພີ່ນ້ອງ. ມາເບິ່ງມືຈັກເຮົາກໍບໍ່ດ້ອຍໜ້າພີ່ນ້ອງ, ເອົາຈິງເອົາຈັງເອົາແທ້ເອົາວ່າ, ເພາະວ່າອາກາດກໍຄຶ້ມຟ້າຄຶ້ມຝົນພີ່ນ້ອງ, ກໍເລີຍເລັ່ງ ເພື່ອໃຫ້ມັນສຳເລັດກ່ອນຝົນທີ່ວ່າຈະຕົກລົງມາພີ່ນ້ອງເອີຍ. ແຕ່ວ່າກໍບໍ່ເກີນຄາດພີ່ນ້ອງ, ກະໃກ້ຊິສຳເລັດແລ້ວເນາະພີ່ນ້ອງເນາະ. ເປັນຈັ່ງໃດກະອົດເອົາເດີ ພໍ່ແມ່ປ້າລຸງ. ທາງລຸງຄຳເພິ່ນກະດີໃຈຍິ້ມເປີຍຍິ້ມເປີຍ ເພາະວ່າໄດ້ເຂົ້າຫຼາຍ ແລ້ວກະໄດ້ເຂົ້າໄດ້ນ້ຳໜັກພີ່ນ້ອງ. ອິດເມື່ອຍກໍຕ້ອງອົດທົນສູ້ໄປນຳກັນເນາະພີ່ນ້ອງເນາະ. ບ່າວແອກໍໄດ້ຣີວິວ ຫຼືວ່າຖ່າຍຄລິບໃຫ້ພີ່ນ້ອງເບິ່ງ ຄວາມສະໝານສາມັກຄີ ຄວາມທຸກຍາກຂອງຊົນນະບົດບ້ານນອກຂອງບ່າວແອເນາະພີ່ນ້ອງເນາະ. ຕັດພາບມາກໍມາເຫັນເຂົ້າ ເມັດເຂົ້າທີ່ວ່າໄຫຼລົງມາຈາກຈັກປັ່ນເຂົ້າ ຫຼືວ່າຈັກຕີເຂົ້າ ເປັນເມັດເຂົ້າທີ່ວ່າສວຍງາມ ຕາອອນຊອນພີ່ນ້ອງ. ເບິ່ງແລ້ວກໍມີກຳລັງຈິດກຳລັງໃຈ ມີເຫື່ອມີແຮງ ລືມຄວາມອິດເມື່ອຍໄປເລີຍພີ່ນ້ອງ ເພາະວ່າເຫື່ອແຮງທັງໝົດກໍໄຫຼລົງຄືເມັດເຂົ້ານີ້ແຫຼະພີ່ນ້ອງ ສຸມໃສ່ບັ້ນປາຍຂອງການທຳງານກໍຄືເມັດເຂົ້ານີ້ແຫຼະພີ່ນ້ອງ. ຄັນວ່າບໍ່ເຮັດກະບໍ່ມີແນວກິນແນວໃຊ້ພີ່ນ້ອງ ຫຼືວ່າພໍໄດ້ຂາຍແກ້ໄຂຍາມຂັດສົນພີ່ນ້ອງ. ເພາະວ່າໄທບ້ານນອກເຮົາກໍຕ້ອງໄດ້ເຮັດ ອາຊີບຫຼັກກະເຮັດນາເຮັດສວນນີ້ແຫຼະພີ່ນ້ອງເອີຍ. ມາຮອດນີ້ກໍກັບໄປທາງໜ້າກ້ອງເຮົາຄືເກົ່າເນາະພີ່ນ້ອງເນາະ. ກໍຖືວ່າສຳເລັດແລ້ວເນາະພີ່ນ້ອງເນາະ ເມື່ອຍພີ່ນ້ອງ ສຳເລັດໄປໂດຍດີພີ່ນ້ອງເອີຍ. ກໍໄດ້ຢູ່ປະມານຊົ່ວໂມງປາຍ 2 ຊົ່ວໂມງພີ່ນ້ອງ ປັ່ນເຂົ້າພີ່ນ້ອງ ໄດ້ເຂົ້າມາກໍຫຼາຍສອບເຕີບພີ່ນ້ອງ ປະມານຢູ່ 20 ປາຍສອບພີ່ນ້ອງ ສອງ ສີ່ ຫົກ ແປດ 10 12 ປະມານ 20 ປາຍສອບພີ່ນ້ອງ ແຕ່ວ່າມັນກໍຍັງບໍ່ທັນເບິດພີ່ນ້ອງ ປັ່ນສະເພາະທີ່ວ່າໄດ້ຂົນມາແລ້ວກໍຍັງຫຼາຍຢູ່ກາງນາພີ່ນ້ອງເອີຍ ບໍ່ທັນໄດ້ແລ້ວ. ຖືວ່າໂອເຄເນາະພີ່ນ້ອງ ສຳເລັດໄປໂດຍດີພີ່ນ້ອງ. ຟ້າຝົນນີ້ກໍເມື່ອຍພີ່ນ້ອງ ຜູ້ໃດກໍເມື່ອຍພີ່ນ້ອງເອີຍ ອີຫຼ້າອີເຫຼືອ. ສຳເລັດແລ້ວພີ່ນ້ອງເອີຍ ເຫັນບໍ່? ເມື່ອຍພີ່ນ້ອງ ແລ້ວກໍເມື່ອຍ. ໄດ້ຈັກສອບຫັ້ນ? 20 ປາຍສອບພີ່ນ້ອງ. 26 ສອບ 26 ບໍ່ເຕັມ 26 ສອບ ຍັງສີ່ສອບ 30 ບໍ່? ເອີ 34 ສອບ 34 ບໍ່? ຍັງສີ່ກໍຍັງ 30 ນີ້ນະ ກໍ 30 30 ບໍ່ທັນເຕັມນີ້ ບໍ່ໄດ້ເດ້ 10 ສອບແນວເມືອແລ້ວ. ໄດ້ແລ້ວ ໄດ້ແລ້ວ ຄັກໆໆ ໄດ້ກິນເບຍແລ້ວບັດນີ້ ສຳເລັດ ສຳເລັດ. ເປັນຈັ່ງໃດ ຄືວ່າເຫື່ອສະຢູ່? ເມື່ອຍ. ຮະ? ໂອ້ຍ ໄປເບິ່ງພີ່ນ້ອງເອີຍ ຈັກເມື່ອຍບໍ່ເມື່ອຍ ເບິ່ງ ເບິ່ງເຫື່ອເພິ່ນນີ້ພຸ້ນ ຈະເຕັມໜ້າເຕັມຕາພີ່ນ້ອງເອີຍ. ໃຫ້ໝູ່ເບິ່ງແດ່ຕິ. ເອີ ເອົາປິ່ນມານີ້ ເອົາປິ່ນມານີ້ ເອົາຈັງມານີ້ ວ່ານີ້ ເມື່ອຍແຮງ ເພິ່ນວ່າ ປ້າເພິ່ນວ່າເມື່ອຍແຮງພີ່ນ້ອງ. ຖ້າໝູ່ນັ່ງກິນນ້ຳກ່ອນນະ. ເຮັດບໍ່ໄດ້ເຂົ້າ 30 ແລ້ວເນາະ. ແມ່ນຫັ້ນມີແລ້ວ ກິນນ້ຳກິນໃນ ມີແລ້ວ ຍັງ 60 ແລ້ວເດ້. ພວກເຈົ້າຄືຊິບໍ່ເມື່ອຍເນາະ. ສູ້ ເຫັນບໍ່ພີ່ນ້ອງ ເປັນກຳລັງຈິດກຳລັງໃຈໃຫ້ບ່າວແອຄົນບ້ານນອກແດ່ເດີພີ່ນ້ອງເດີ. ເມື່ອຍແຮງພີ່ນ້ອງ ເມື່ອຍ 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 ເມື່ອຍນີ້. ກົດຕິດຕາມ ກົດແຊ ກົດໄລກົດແຊໃຫ້ແດ່ເດີພີ່ນ້ອງເອີຍ. ກົດໄລກົດແຊໃຫ້ບ່າວແອບ້ານນອກແດ່ເດີ FC ທັງຫຼາຍ. ໄລ່ດັງໃຈເພື່ອນ ໂອເຄ. ນີ້ມືຈັກນີ້ ຈັກກໍບໍ່ມີແຂນ. ເອີ ຈັກກໍເປັນໃຈເບິດ ມື້ນີ້ຝົນກໍເປັນໃຈເບິດພີ່ນ້ອງເອີຍ. ໃຊ້ໄດ້ອີກສີ່ຄົນ. ກັບໄປສຳພາດພໍ່ຄົວແມ່ຄົວກ່ອນພີ່ນ້ອງເອີຍ. ຫຼັງຈາກປັ່ນເຂົ້າສຳເລັດພີ່ນ້ອງ ວ່າເພິ່ນເຮັດຫຍັງກິນ ເຮັດອາຫານອີ່ສັງກິນພີ່ນ້ອງ. ນີ້ແຫຼະພີ່ນ້ອງ ອາຫານການກິນພີ່ນ້ອງ ຕີເຂົ້າມື້ນີ້ເນາະ. ເຮັດສັງກິນ ໄກ່ ໄກ່ ເຮັດລາບ ເຮັດແນວໃດ? ຕົ້ມ ຕົ້ມບໍ່ ຫຼືລາບ? ກ້ອຍ ລາບກັບອັນນັ້ນ ຕົ້ມ. ໄດ້ແລ້ວບໍ່ຕີເຂົ້າ? ປັ້ນແລ້ວເນາະ. ໄປຈັກຊອບ? 30. ຈະເວົ້າແລ້ວນະເນາະ ໄດ້ ນີ້ກໍຍັງໄດ້ 30 ເນາະ. ມີນາ ມີນາ ໄປລ້າງຜັກຫອມ ມີນາ. ຕົ້ມໄກ່ພີ່ນ້ອງ ຕົ້ມໄກ່. ເຮັດອາຫານກິນເຂົ້າທ່ຽງພີ່ນ້ອງ. ໂອ້ ເອົາເຄື່ອງຖິ້ມໃສ່ ຖິ້ມໃສ່ກໍບໍ່ເປັນຫຍັງນະ ໃຊ່ ແຕ່ລະປີເດ້. ຂຶ້ນມາແລ້ວພີ່ນ້ອງ ຂຶ້ນມາແລ້ວ ຖືວ່າສຳເລັດພີ່ນ້ອງ. ຈາກນີ້ກໍຂຶ້ນມາແລ້ວພີ່ນ້ອງເອີຍ ພັກຜ່ອນກິນເຂົ້າທ່ຽງພີ່ນ້ອງ. ເວົ້າກໍເວົ້າຄືບໍ່ມີແຮງ ເວົ້າຄ່ອຍໆ. ບໍ່ໄດ້ ມັນກໍໄດ້ຍິນຢູ່ໄດ໋ ເຮົາເວົ້າຊັ້ນນີ້ ເຮົາເວົ້າແຮງຫຼາຍກໍມັນດັງເດ້. ເອົາໂລດ ເອົາໂລດ. ມາຮອດນີ້ກະບ່າວແອຈະໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບອົກຂອບໃຈ FC ແຕ່ລະຄົນ ທັງຝັ່ງລາວ ແລະກໍຝັ່ງໄທ ທີ່ໃຫ້ກຳລັງໃຈບ່າວແອມາຕະຫຼອດເນາະ. ແລ້ວກໍ ຫຼັງສູ່ຂວັນມາສູ່ດິນພີ່ນ້ອງ ຢ່າລືມໃຫ້ ພົບກັບທີມງານບ່າວແອ ບ້ານນອກເພິ່ນ ມາເຊັ່ນເກົ່າເຊັ່ນເຄີຍ. ຝາກໃຫ້ທັງພີ່ນ້ອງ FC ທັງລາວທັງໄທພຸ້ນແຫຼະ ຜູ້ຕິດຕາມສະໜັບສະໜູນ ຊິໃຫ້ FC ທັງບ່າວແອດຸ້ງໄປໄກ ກໍຂໍຝາກກົດໄລກົດແຊໄປນຳພີ່ນ້ອງຝັ່ງລາວ ແລະ ຝັ່ງໄທເຮົາເບິດທຸກໆຄົນ. ຂໍຂອບອົກຂອບໃຈຫຼາຍໆເດີ. ມາຮອດນີ້ກໍບ່າວແອຊິໄດ້ປິດຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈຫຼາຍໆ ຂໍຂອບໃຈ ຂໍຂອບຄຸນຄັບ.